ມື້ຄືນນີ້ຝົນຕົກພີ່ນ້ອງ ເບິ່ງ ມາເບິ່ງ ມາເຈາະເບິ່ງຕົ້ນໝາກຫຸ່ງເຮົານີ້ ຕົ້ນມະລະກໍເຮົາພີ່ນ້ອງ ເບິ່ງແດ່ ແຮງງາມບາດນີ້ ຖືກຝົນແຮງຂຽວພີ່ນ້ອງ ຂຽວດຳປື້ອໆຂຶ້ນ ເບິ່ງແດ່ນີ້. ໂອກາດທີ່ຈະໄດ້ກິນໝາກນີ້ສູງເລີຍບາດນີ້ພີ່ນ້ອງເອີຍ ເບິ່ງ ນີ້ ພຽງແຕ່ວ່າຂໍໃຫ້ມັນເປັນແບບວ່າໄອ້ໂຕແມ່ເນາະ ບໍ່ແມ່ນໂຕຜູ້ວ່າຊີ້ນະ. ຖ້າເປັນໂຕຜູ້ກໍຄືຈົບພີ່ນ້ອງ ໂຕແມ່ກໍໜ້າຈະເປັນໂຕແມ່ແຫຼະພີ່ນ້ອງ ເພາະມັນມີສອງຕົ້ນເນາະ ຕົ້ນນະອີກຕົ້ນໜຶ່ງວ່າຊີ້ນະ. ເຮົາວ່າຕ້ອງມີຕົ້ນໃດຕົ້ນໜຶ່ງທີ່ແບບວ່າມັນເປັນໂຕແມ່ວ່າຊີ້ນະ ມັນຄົງບໍ່ແມ່ນໂຕຜູ້ທັງສອງຕົ້ນແຫຼະພີ່ນ້ອງເນາະ. ເອົາໄວ້ລຸ້ນນຳກັນວ່າມັນຊິຕິດລູກບໍ່ພີ່ນ້ອງ. ນີ້ປະມານນີ້ແຫຼະນີ້ ປູກໄວ້ຜ່ານໄປກະຊິເປັນເດືອນແລ້ວພີ່ນ້ອງ 3 ອາທິດກວ່າໆແລ້ວ ກະຊິເປັນເດືອນແລ້ວ ກະບໍ່ໜ້າເຊື່ອວ່າມັນຊິງາມຂະໜາດນີ້ເນາະ ເພາະວ່າດິນອັນນີ້ຄືເຮົາບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍນະ ດິນທຳມະຊາດເລີຍພີ່ນ້ອງ ດິນແບບວ່າທຳມະຊາດທີ່ແບບມັນມີຢູ່ແລ້ວວ່າຊີ້ນະ. ເອົາລອງມາປູກເບິ່ງ ມັນງາມເສີຍພີ່ນ້ອງ ນີ້ ປະມານນີ້ພີ່ນ້ອງ ພໍ້ກັນຄລິບໜ້າ ໄປແລ້ວ ບາຍບາຍ.